ໄດ້ເວລາໄປເລາະໄປລ້ຽວກັບບ່າວຜາຍອີກແລ້ວທຸກຄົນເນາະ. ມື້ນີ້ບ່າວຜາຍກໍຈະພາທຸກຄົນໄປເລາະຕະຫຼາດ ແລະ ເຂດແຄມເມືອງເນາະ, ກໍຄືແຖວຕະຫຼາດນີ້ແຫຼະ ເຂດຈຳປາສັກເດີທຸກຄົນ. ຄືຊ່ວງນີ້ເປັນເຄື່ອງປ່າຂອງດົງເຂົາຂາຍຫຼາຍເນາະ, ບ່າວຜາຍກໍຈະພາທຸກຄົນໄປ. ຕອນນີ້ບ່າວຜາຍກໍຢູ່ໃນຈຸດຂອງຕະຫຼາດດາວເຮືອງເນາະທຸກຄົນເດີ, ຢູ່ວົງວຽນປາໂລມາ. ບ່າວຜາຍກໍຈະຂ້າມຂົວລາວຍີ່ປຸ່ນເນາະທຸກຄົນ, ຂ້າມໄປທາງເມືອງໂພນທອງເນາະ, ໄປເລາະໄປລ້ຽວເບິ່ງຕະຫຼາດຄ້ອຍຄ່ຳຍາມແລງ, ຕະຫຼາດທຳມະຊາດ, ຕະຫຼາດທີ່ວ່າປະຊາຊົນຄ້າຂາຍຂອງເຄື່ອງປ່າຂອງດົງຫັ້ນແຫຼະເນາະທຸກຄົນເນາະ. ກໍຄືຢາກໃຫ້ທຸກຄົນມາເບິ່ງກັບບ່າວຜາຍເນາະ ວ່າບ່າວຜາຍໄປຊຸດນີ້ກະຊິໄດ້ຫຍັງແດ່ກັບມາແດ່ເນາະ, ແລ້ວກະຈະໄປພາຊົມພາບບັນຍາກາດທີ່ຕົວເມືອງນະຄອນປາກເຊ, ບໍ່ວ່າຈະເປັນໂຮງແຮມແກຣນໂຮເທວ ບໍ່ວ່າຈະເປັນຂົວຂ້າມລາວຍີ່ປຸ່ນເນາະທຸກຄົນ. ຄືໂຕນີ້ຂົວແຫ່ງທຳອິດຂອງແຂວງຈຳປາສັກເນາະທຸກຄົນເນາະ, ຂົວຂ້າມແມ່ນ້ຳຂອງເນາະທຸກຄົນ. ກະມີ ຄືຄວາມຍາວຢູ່ປະມານ 2,000 ແມັດເນາະທຸກຄົນເນາະ ຫຼືວ່າ 2 ກິໂລເນາະ. ຕອນນີ້ບ່າວຜາຍກຳລັງຂີ່ລົດໄປຂ້າມຂົວໄປເນາະທຸກຄົນເນາະ. ຕໍ່ທາງໜ້າກໍຈະເປັນພູສະເດົາເນາະທຸກຄົນເດີ, ພູສະເດົາເນາະ ກໍຄືຫຼັງທີ່ນິທານເລື່ອງລາວຕ່າງໆໄດ້ເລົ່າມາ ພູສະເດົາເນາະທຸກຄົນເນາະ. ກໍຄືບ່າວຜາຍຈະໄປພຸ້ນແຫຼະ ແຖວເຂດຈຳປາສັກເນາະທຸກຄົນເດີ, ກໍຄືແຖວພູມະໂລກເນາະ, ພູມະໂລກເນາະ, ພູລັງມະໂນ ພູ ຫຼືວ່າພູເກົ້າກໍວ່າແມ່ນເນາະທຸກຄົນ. ຕອນນີ້ບ່າວຜາຍກຳລັງຂີ່ລົດຂ້າມຂົວລາວຍີ່ປຸ່ນເນາະທຸກຄົນເນາະ. ໂອ້ ລົມແຮງເນາະທຸກຄົນ, ຊ່ວງນີ້ອາກາດຄ່ອຍເນາະ, ມື້ນີ້ຝົນກໍບໍ່ຕົກເນາະທຸກຄົນເນາະ, ພາຍຸກໍບໍ່ທັນເຂົ້າເນາະມື້ນີ້ເນາະ, ກໍຖືວ່າອາກາດດີແຮງ. ບ່າວຜາຍກໍໄດ້ພັກວຽກພັກການນີ້ແຫຼະ, ຊິພາທຸກຄົນໄປເລາະໄປລ້ຽວໄປເບິ່ງຕະຫຼາດ ຊື້ເຄື່ອງປ່າຂອງດົງມາໄວ້ກິນເນາະ. ກໍຄືມື້ນີ້ກໍຕອນເວລາ 3 ໂມງແລ້ວ. ຖ້າເປັນທຳມະຊາດຢູ່ບ້ານ ຫຼືວ່າປະຊາຊົນທາງເຂດນອກເນາະ, ກໍກຽມສຽມກຽມຈອກເນາະ, ລົງໄຮ່ລົງສວນເນາະ, ຂຸດເຜືອກຂຸດມັນມາໄວ້ກິນເນາະ, ຫຼືວ່າເກັບຜັກຮາກໄມ້ ຫາໜໍ່ໝອກໜໍ່ໄມ້ຕ່າງໆເນາະ. ເອົາ ນີ້ບ່າວຜາຍກໍຊິໄປພາທຸກຄົນໄປເລາະຫັ້ນແຫຼະທຸກຄົນນະ. ຕອນນີ້ກຳລັງຂີ່ລົດຂ້າມຂົວລາວຍີ່ປຸ່ນຢູ່. ໂອ້ຍ ໄກແຮງເນາະທຸກຄົນເນາະ, ເວົ້າມາກໍເມື່ອຍນຳເນາະ ເພາະວ່າມັນໄກແຮງເນາະທຸກຄົນ, ຂົວຂ້າມໂຕນີ້ເນາະ, ຂົວຂ້າມແມ່ນ້ຳຂອງເນາະທຸກຄົນ. ຂີ່ໄປພາທຸກຄົນໄປເບິ່ງທຳມະຊາດເນາະທຸກຄົນເນາະ, ຂີ່ໄປເບິ່ງວິວໄປເນາະທຸກຄົນເນາະ, ເບິ່ງພາບທີ່ສວຍງາມເນາະທຸກຄົນ, ມີລົດມີລາງເພິ່ນແລ່ນສັນຈອນໄປມາເນາະ ຕາມຖະໜົນຫົນທາງທຸກຄົນ. ເກັບພາບໃຫ້ທຸກຄົນໄດ້ເບິ່ງນຳກັນເນາະ. ໂຕນີ້ກະບ່າວຜາຍກໍມາຮອດເຄິ່ງທາງຂອງຂົວແລ້ວເນາະ, ກະສັງເກດຢູ່ຂົວທາງຟາກເມືອງປາກເຊ ຫຼືວ່ານະຄອນປາກເຊ ກະເພິ່ນອອກແບບມາກະບໍ່ໄດ້ໃສ່ເສົາໜາແໜ້ນເນາະ, ເພາະວ່າມັນກະນ້ຳບໍ່ແຮງເນາະ ທາງຟາກເມືອງປາກເຊເນາະ. ຂອງຍີ່ປຸ່ນເນາະ ເປັນຄົນສ້າງເນາະ, ກໍຮ່ວມກັບຫຼາຍໆປະເທດເນາະ, ບໍ່ວ່າຈະເປັນລາວແດ່ ຫຍັງແດ່ ຫຼາຍໆປະເທດຮ່ວມກັນສ້າງ ກໍຈົນສຳເລັດເນາະ, ເປັນຂົວແຫ່ງແລກຂອງແຂວງຈຳປາສັກເນາະທຸກຄົນ. ຄືມີຄວາມແຂງແຮງທົນທານ, ບອກໄດ້ເລີຍວ່າ ໂອ້ ເພິ່ນເຮັດດີແຮງເນາະ, ຄຸນນະພາບດີເນາະ ຂອງຍີ່ປຸ່ນເນາະທຸກຄົນ. ແລະ ປະເທດຍີ່ປຸ່ນກໍເປັນປະເທດທີ່ພັດທະນາເນາະທຸກຄົນເນາະ, ບໍ່ວ່າຈະເປັນດ້ານອຸດສາຫະກຳຕ່າງໆເນາະ ທີ່ຜະລິດເທັກໂນໂລຢີທີ່ວ່າຊັ້ນນຳຂອງໂລກເນາະທຸກຄົນ, ບໍ່ວ່າຈະເປັນແບຣນຮອນດ້າ ອີຊູຊູ ມິດຊູບາລຸ ຫຍັງຕ່າງໆນະ, ແບຣນຂອງຍີ່ປຸ່ນກໍຖືແບບມີຄວາມແຂງແຮງທົນທານຢູ່ແລ້ວເນາະ ສຳລັບປະເທດຍີ່ປຸ່ນ. ທີ່ຜ່ານໄປແລ້ວກໍເປັນໄດ້ເວົ້າບັນຍາຍກ່ຽວກັບຂົວເດີທຸກຄົນເດີ, ຂົວຂ້າມລາວຍີ່ປຸ່ນເນາະ, ທີ່ວ່າຊື່ລາວຍີ່ປຸ່ນກໍຄືຍີ່ປຸ່ນເຮັດໃຫ້ເນາະ ກັບໃຫ້ ສປປ ລາວເຮົາ ພວກເຮົາ ກໍຖືວ່າ ໂອ້ ດີແຮງເນາະທຸກຄົນ. ແລະ ບ່າວຜາຍກໍເດີນທາງມາຮອດນີ້ແຫຼະ ເສັ້ນທາງພູສະເດົາເນາະທຸກຄົນເນາະ, ທາງຂຶ້ນພູສະເດົານີ້ແຫຼະ ບ່ອນຊື້ເຄື່ອງຂາຍຂອງຂອງພໍ່ແມ່ປະຊາຊົນເນາະ, ແມ່ຄ້າຊາວຂາຍເນາະ, ເພິ່ນຂາຍປີ້ງອອກປີ້ງອຽນ ຂາຍໝາກພ້າວແດ່ ຕາມບໍລິເວນນີ້. ມາຮອດນີ້ບ່າວຜາຍກໍຊິປິດຄລິບກ່ອນເດີທຸກຄົນ, ລໍຮັບຊົມຄລິບຕໍ່ໄປເນາະ.